ສະບາຍດີ ສະບາຍດີ ມາທ່ານພົບກັນໃໝ່ອີກແລ້ວເນາະ ກັບ EP ນີ້ ກໍເປັນ EP ໜຶ່ງທີ່ຕໍ່ຈາກ EP ກ່ອນນີ້ ກ່ຽວກັບການອຸບໝາກັດຄົນ. ສຳລັບ EP ນີ້ເນາະ ຂ້າພະເຈົ້າຈະໄດ້ມາອະທິບາຍກ່ຽວກັບໝາກັດຄົນຍ່າງກາຍທາງ ບາດນີ້ເນາະ. ໃນ EP ທີ່ແລ້ວນີ້ແມ່ນການອຸບໝາກັດຄົນເນາະ ລັກສະນະວ່າການເທີ້ງໝາໃຫ້ໝາຫັ້ນໄປກັດຄົນເນາະ. ແຕ່ໃນກໍລະນີນີ້ແມ່ນການທີ່ຄົນຍ່າງກາຍທາງມາ ແລ້ວໝາລະໄປກັດເນາະ. ອັນນີ້ມັນຄົນລະກໍລະນີ, ໃນສອງກໍລະນີນີ້ມັນມີຄວາມແຕກຕ່າງກັນແນວໃດ? ກະຊັ້ນເຮົາມາເບິ່ງເນື້ອໃນກັນເລີຍເນາະ, ອີງຕາມບົດຄວາມກົດໝາຍຂອງທ່ານ ຄຳເພັດ ສົມວໍລະຈິດເນາະ ທີ່ໄດ້ຂຽນເປັນບົດຄວາມທາງກົດໝາຍແພ່ງ, ປະມວນກົດໝາຍອາຍານຳ ແລ້ວກະບັນຫາທີ່ກ່ຽວຂ້ອງຕ່າງໆຫັ້ນ ເພິ່ນກໍໄດ້ມາກຳນົດໄວ້ໃນປຶ້ມອະທິບາຍ ຫຼືວ່າຄວາມໝາຍຂອງກົດໝາຍ. ກະຊັ້ນສຳລັບໝາກັດຄົນຍ່າງກາຍທາງນີ້ ແມ່ນມີຄືແນວໃດເນາະ? ມັນມີຕົວຢ່າງເນາະ, ຍົກຕົວຢ່າງວ່າ ມີໝາບັກຕູບຂອງທ້າວ ກ ແນມເຫັນທ້າວ ຄ ເນາະ ຍ່າງກາຍທາງມາ ກໍແລ່ນໄປກັດ ເຊິ່ງເຮັດໃຫ້ ຄ ໄດ້ຮັບບາດເຈັບ. ຜູ້ກ່ຽວທວງເອົາຄ່າປິ່ນປົວເນາະ. ແນ່ນອນແຫຼະເນາະ, ໝາບັກຕູບຂອງ ກ ນີ້ແນມເຫັນ ຄ ຍ່າງກາຍທາງມາ ກໍເລີຍແລ່ນໄປກັດ ເຮັດໃຫ້ ຄ ຫັ້ນມີຄວາມບາດເຈັບ ແລະ ຜູ້ກ່ຽວຕ້ອງມີການຮຽກຮ້ອງຄ່າເສຍຫາຍຈາກເຈົ້າຂອງໝາ ນັ້ນກໍຄືທ້າວ ກ ເນາະ. ສຳລັບໃນກໍລະນີນີ້ເນາະ ການທວງເອົາຄ່າເສຍຫາຍຈາກ ກ ຜູ້ເປັນເຈົ້າຂອງໝາຫັ້ນເນາະ ມັນມີຄືແນວໃດ? ຄ ນີ້ສາມາດທວງເອົາຄ່າເສຍຫາຍໄດ້ເດີເນາະ, ຄ ນີ້ສາມາດທວງເອົາຄ່າເສຍຫາຍຈາກ ກ ໄດ້ເນາະ ຕາມປະມວນກົດໝາຍແພ່ງມາດຕາ 488 ເນາະ. ຖ້າຫາກວ່າການກັດຂອງໝານັ້ນແມ່ນຄວາມຜິດຂອງ ກ, ຄວາມຜິດແນວໃດ? ກໍຄື ກ ອາດຈະບໍ່ມີການມັດການຂັງໝາຫັ້ນໄວ້ ໃນກໍລະນີໝາອາດຈະເປັນວໍ້ ຫຼືວ່າຢູ່ໃນຊ່ວງຂອງການປະສົມພັນນີ້ ໝາອາດຈະມີຄວາມຮຸນແຮງທາງດ້ານຈິດໃຈເນາະ ເຮັດໃຫ້ໝາຫັ້ນມີຄວາມຮ້າຍກາດຫຼາຍຂຶ້ນເນາະ. ອັນນີ້ ຄ ຄວາຍນີ້ນະ ມີສິດ ທ້າວ ຄ ນີ້ມີສິດທວງເອົາແນ່ນອນເນາະ ຕາມມາດຕາ 488 ຂອງປະມວນກົດໝາຍແພ່ງ ວ່າດ້ວຍຂໍ້ຜູກພັນນອກສັນຍາຫັ້ນແຫຼະເນາະ ກ່ຽວກັບຄ່າເສຍຫາຍ ການທວງເອົາຄ່າເສຍຫາຍທີ່ເກີດຈາກຊີວິດ ແລະ ສຸຂະພາບເນາະ. ຖ້າການກັດຂອງໝາຫັ້ນເປັນຄວາມຜິດຂອງ ກ ເນາະ, ການກັດຂອງໝາບັກຕູບໄດ້ເຮັດໃຫ້ ຄ ໄດ້ຮັບບາດເຈັບແທ້. ບາດເຈັບນັ້ນກໍມາຈາກການກັດຂອງໝາແທ້ເນາະ. ການກັດຂອງໝານັ້ນບໍ່ແມ່ນການປ້ອງກັນຕົນ ຫຼື ສະພາວະຄວາມຈຳເປັນ, ຈຶ່ງເຮັດໃຫ້ການກັດຂອງໝາເປັນການລະເມີດກົດໝາຍເນາະ. ອັນນີ້ແມ່ນຕາມການວິເຄາະທຽບໃສ່ກັບມາດຕາທີ 488 ປະມວນກົດໝາຍແພ່ງ. ແລະ ສຳລັບການກັດຂອງໝາຕ້ອງແມ່ນຄວາມຜິດຂອງ ກ ເຈົ້າຂອງສັດ ຕ້ອງມີພັນທະໃນການບໍ່ໃຫ້ສັດຂອງຕົນໄປກໍ່ຄວາມເສຍຫາຍແກ່ບຸກຄົນອື່ນ. ສະນັ້ນ, ການບໍ່ໃຫ້ໄປກັດ ຫຼືວ່າຂົບຜູ້ອື່ນ ຈຶ່ງເປັນພັນທະຂອງເຈົ້າຂອງໝາ. ແນ່ ອັນນີ້ແມ່ນສຳຄັນເນາະ. ກົດໝາຍວ່າດ້ວຍສັດລ້ຽງກໍໄດ້ກຳນົດໄວ້ຈະແຈ້ງ ກ່ຽວກັບການຄຸ້ມຄອງສັດລ້ຽງຂອງຕົນເອງ. ສັດລ້ຽງນີ້ບັນດາທ່ານກໍບໍ່ມີແຕ່ໝາເນາະ, ອາດຈະເປັນງົວເປັນຄວາຍ ເປັນເປັດເປັນໄກ່ນີ້, ສັດລ້ຽງທຸກປະເພດເນາະ, ເປັນໝູຕ່າງໆທີ່ເຮົາລ້ຽງຫັ້ນ ເຮົາຕ້ອງລ້ຽງຢູ່ໃນຄອກເນາະ, ຢູ່ໃນຄອກ ຢູ່ໃນເຂດບໍລິເວນ. ຖ້າເປັນງົວເປັນຄວາຍກໍຕ້ອງມີຄັງລ້ຽງສັດ, ມີຄັງຫຍ້າ, ປູກຫຍ້າລ້ຽງ, ບໍ່ໃຫ້ປ່ອຍສະໄປຕາມຖະໜົນຫົນທາງຕ່າງໆເນາະ, ໃຫ້ມັນໄປສ້າງຄວາມເສຍຫາຍແກ່ຜູ້ອື່ນ. ຍົກຕົວຢ່າງວ່າໄປເຂົ້າສວນສາລີເຂົາຈັ່ງຊີ້ ຫຼືວ່າໄປກິນໄຮ່ກິນນາເຂົາເດ້, ອັນນີ້ມັນກໍສ້າງຄວາມເສຍຫາຍ. ສະນັ້ນເຈົ້າຂອງສັດກໍຕ້ອງມີພັນທະໃນການຮັບຜິດຊອບຕໍ່ຄວາມເສຍຫາຍທີ່ເກີດຂຶ້ນ ເນື່ອງຈາກເປັນຄວາມຜິດຂອງເຈົ້າຂອງເອງ. ເວັ້ນເສຍແຕ່ຜູ້ກ່ຽວຫາກສາມາດພິສູດໄດ້ວ່າ ຕົນໄດ້ໃຊ້ຄວາມລະມັດລະວັງໃນການປົກປັກຮັກສາສັດຕາມຊະນິດ ປະເພດ ນິໄສ ຫຼື ການປະພຶດຂອງສັດແລ້ວ ຫຼື ຍ້ອນຄວາມຜິດຂອງຜູ້ຖືກເສຍຫາຍເອງ, ເຊິ່ງໃນກໍລະນີນີ້ເຫັນວ່າບໍ່ມີຫຼັກຖານໃດໆທີ່ຊີ້ໃຫ້ເຫັນຄວາມລະມັດລະວັງຂອງຜູ້ກ່ຽວ ເຊັ່ນ ໄດ້ພະຍາຍາມຜູກ ຫຼື ມັດໝາຫັ້ນໄວ້ເນາະ. ຖ້າວ່າໃນກໍລະນີທີ່ວ່າເຈົ້າຂອງສັດຫາກໄດ້ມີການລະມັດລະວັງ ໂດຍສະເພາະກໍຄືການປົກປັກຮັກສາສັດຫັ້ນ, ຖ້າເປັນໝາກໍອາດຈະມີການມັດມ້ຽນຢູ່ໃຕ້ຕາລ່າງເຮືອນ ຢູ່ບໍລິເວນທີ່ເໝາະສົມຫັ້ນແຫຼະເນາະ, ມີການໃສ່ສາຍໂສ້ສາຍຫຍັງຮັດໄວ້ລະອຽດ. ແຕ່ຫາກວ່າຜູ້ຖືກເສຍຫາຍຫາກໄປກໍ່ກວນໝາເອງເນາະ, ຍົກຕົວຢ່າງວ່າໄປຫຍອກມັນເບາະ, ໄປກວນໃຫ້ມັນໃຈຮ້າຍ ແລ້ວມັນກັດນີ້, ໃນກໍລະນີນີ້ແນ່ນອນເນາະ ເຈົ້າຂອງໝາອາດຈະບໍ່ໃຊ້ເນາະ, ອາດຈະບໍ່ໃຊ້ແທນຄ່າເສຍຫາຍກໍໄດ້, ເນື່ອງຈາກວ່າຜູ້ກ່ຽວບໍ່ໄດ້ກໍ່ຄວາມເສຍຫາຍເດ້, ຜູ້ກ່ຽວມັດໝາໄວ້ລະອຽດເນາະ, ຢູ່ໃນສະຖານທີ່ທີ່ເໝາະສົມ, ແຕ່ຜູ້ຖືກເສຍຫາຍຫາກໄປກໍ່ກວນ ເຮັດໃຫ້ໝາໃຈຮ້າຍກໍເລີຍກັດ. ໂຕນີ້ນີ້ແມ່ນເຈົ້າຂອງໝາອາດຈະບໍ່ໃຊ້ແທນຄ່າເສຍຫາຍເນາະ. ແຕ່ວ່າໃນກໍລະນີບົດໂຈດນີ້ແຫຼະ ແມ່ນເຈົ້າຂອງໝາບໍ່ໄດ້ມີຄວາມລະມັດລະວັງໃນການປົກປັກຮັກສາສັດຕາມທີ່ຄວນ, ເຊິ່ງໄດ້ປະປ່ອຍສັດຂອງຕົນເອງຕາມທາຍະກຳເນາະ, ກໍຄືປ່ອຍປະໄປຕາມມີຕາມເກີດຫັ້ນແຫຼະເນາະ. ໃນກໍລະນີນີ້ ໝານີ້ ບາງເທື່ອໃນ ມັນບໍ່ແມ່ນລະດູປະສົມພັນນີ້ ມັນກໍອາດຈະໃຈດີເນາະ, ແຕ່ບາງເທື່ອມັນອາດຈະຖືກລະດູປະສົມພັນຈັ່ງຊີ້ເນາະ, ມັນມີຄວາມຕ້ອງການທາງເພດສູງ, ມັນອາດຈະມີຄວາມໃຈຮ້າຍ ຫຼື ເກີດເປັນເຊຍວໍ້ຂຶ້ນມາເນາະ, ມັນກໍເຮັດໃຫ້ໝາເຮົາຫັ້ນໄປສ້າງຄວາມເສຍຫາຍແກ່ຜູ້ອື່ນໄດ້ເນາະ. ຄັນຊັ້ນໃນກໍລະນີຕາມບົດໂຈດນີ້ແຫຼະ ແມ່ນເຈົ້າຂອງໝາບໍ່ມີຄວາມລະມັດລະວັງໃນການປົກປັກຮັກສາສັດຂອງຕົນເອງ ໂດຍບໍ່ມີການຜູກ ຫຼື ມັດໄວ້. ສະນັ້ນແນ່ນອນເນາະ, ແນ່ນອນເຈົ້າຂອງສັດຕ້ອງໄດ້ຮັບຜິດຊອບຄ່າເສຍຫາຍທີ່ເກີດຂຶ້ນ, ໂດຍສະເພາະກໍຄືຄ່າເສຍຫາຍທາງດ້ານສຸຂະພາບ ກໍຄືສຸຂະພາບຂອງທ້າວ ຄ ເນາະ ທີ່ວ່າຖືກໝາຂອງທ້າວ ກ ກັດຫັ້ນເນາະ, ອາດຈະມີການປິ່ນປົວ ສັກຍົກສັກຢານີ້ ຄ່າເສຍຫາຍ ຄ່າບິນຢາຕ່າງໆເນາະ, ການທຳອູສູ່ຂວັນພ້ອມເດ້ບາດນີ້ ປົວແປງຈິດໃຈຜູ້ກ່ຽວອີກເນາະ, ອາດຈະມີການໄລ່ລຽງເປັນມູນຄ່າເສຍຫາຍທີ່ເກີດຂຶ້ນຕົວຈິງ ແລະ ທ້າວ ກ ມີພັນທະຕ້ອງໄດ້ຮັບຜິດຊອບໃຊ້ແທນຄ່າເສຍຫາຍໃຫ້ແກ່ທ້າວ ຄ ຕາມມາດຕາທີ 488 ຂອງປະມວນກົດໝາຍແພ່ງເນາະ. ຄັນຊັ້ນໃນກໍລະນີນີ້ເນາະ ກ ເນາະ ສະຫຼຸບແລ້ວກໍ ກ ມີຄວາມຜິດເນາະ, ມີຄວາມຜິດໃນການບໍ່ປົກປັກຮັກສາ ບໍ່ດູແລສັດລ້ຽງຂອງຕົນເອງເນາະ. ຄັນຊັ້ນຕາມກົດໝາຍແລ້ວ ຕ້ອງໄດ້ມີຄວາມຜິດຊອບທາງແພ່ງແກ່ຜູ້ເສຍຫາຍທີ່ໄດ້ຮັບຄວາມເສຍຫາຍຕົວຈິງທີ່ເກີດຂຶ້ນເນາະ. ອັນນີ້ກໍເປັນບົດໂຈດຕົວຢ່າງກ່ຽວກັບໝາກັດຄົນຍ່າງກາຍທາງເນາະ. ກໍຫວັງວ່າບັນດາທ່ານທີ່ຮັບຟັງຢູ່ນີ້ກໍຊິໄດ້ມີຄວາມຄິດ ແລະ ກໍມີຄວາມຮັບຮູ້ວ່າກົດໝາຍນີ້ເພິ່ນໄດ້ກຳນົດແນວໃດກ່ຽວກັບຄວາມຮັບຜິດຊອບທາງແພ່ງຕໍ່ກັບຄວາມເສຍຫາຍທີ່ເກີດຈາກໝາກັດເນາະ. ມາຮອດນີ້ກໍຖືວ່າ EP ນີ້ກໍເອົານ້ອຍໆສ່ຳນີ້ ແຕ່ມີເນື້ອໃນເນາະ, ກໍຫວັງວ່າຈະເປັນປະໂຫຍດບໍ່ຫຼາຍກໍໜ້ອຍແກ່ບັນດາທ່ານທີ່ຮັບຟັງໃນປັດຈຸບັນ. ກໍຂໍໃຫ້ບັນດາທ່ານມີຄວາມສຸກສົມຫວັງເນາະ. ຢ່າລືມຕິດຕາມ ກົດໄລກົດແຊໃຫ້ແກ່ຊ່ອງຢູທູບໂຄເຄນຮຽນຮູ້ກົດໝາຍລາວ ເພື່ອເປັນກຳລັງໃຈໃຫ້ກັບຂ້າພະເຈົ້າເອງເນາະ. ກໍຊິໄດ້ຢິບຍົກເອົາບັນຫາຕ່າງໆ ມາເວົ້າມາວ່າ ມາອະທິບາຍ ມາຊີ້ແຈງຕໍ່ກັບບັນດາທ່ານ ໃຫ້ໄດ້ຮັບຮູ້ໄດ້ເຂົ້າໃຈກ່ຽວກັບກົດໝາຍລາວເຮົາເນາະ. ຄັນຊັ້ນມື້ນີ້ກໍຂໍລາໄປກ່ອນ, ຂໍກ່າວຄຳວ່າສະບາຍດີ.